ມື້ນີ້ຊ່າງໜຸ່ມກັບເມຍກະຢຸດວຽກຢຸດງານທຸກຄົນເອີຍ. ອັນນີ້ແຫຼະພາກັນຍ່າງມາຕະຫຼາດ ກະວ່າຊິມາກົດເງິນເນາະ. ຊ່າງໜຸ່ມກໍມີຄຳຖາມຢາກຖາມທຸກຄົນເນາະ ທີ່ວ່າມາເຮັດວຽກເຮັດງານຢູ່ກຸງເທບກຸງໄທນີ້ ຄ່າໃຊ້ຈ່າຍແຕ່ລະເດືອນທຸກຄົນນີ້ຕົກຢູ່ເທົ່າໃດເນາະທຸກຄົນເນາະ? ຊິຄືກັນຢູ່ບໍ່ກັບຊ່າງໜຸ່ມກັບເມຍເນາະ? ໂອ້ຍ ສຳລັບຂ້ອຍເນາະ ຄ່າໃຊ້ຈ່າຍແຕ່ລະເດືອນນີ້ຂ້ອຍເຈັບຫົວນຳເລີຍທຸກຄົນເອີຍ. ຕົກຢູ່ເດືອນລະ 10,000 ກວ່າພຸ້ນທຸກຄົນເອີຍ. ເດືອນລະ 11,000 12,000 ປະມານນີ້ແຫຼະທຸກຄົນ. ບໍ່ຈັກຊິຄ່າຫ້ອງ ຄ່າຢູ່ຄ່າກິນເນາະ ຄ່ານັ້ນຄ່ານີ້ ແບບວ່າໄລ່ລວມມາໝົດແຫຼະທຸກຄົນ. ກໍຊິຕົກຢູ່ປະມານ 11,000 12,000 ນີ້ແຫຼະ. ຂ້ອຍລະເຈັບຫົວເນາະ. ບໍ່ລວມເຖິງຄ່າທີ່ວ່າເຮົາພາກັບບອກກັບບ້ານເດີທຸກຄົນ. ນີ້ ຊ່າງໜຸ່ມກໍຊິຕົກປະມານນີ້ແຫຼະທຸກຄົນ. ແລະທຸກຄົນເດ ໃຊ້ຈ່າຍເດືອນໜຶ່ງລະເທົ່າໃດເນາະ? ຖາມແດ່ເນາະ ພີ່ໆນ້ອງໆ ຫຼືວ່າເພື່ອນໆໝູ່ໆຫຼາຍໆຄົນເນາະ ທີ່ວ່າມາເຮັດວຽກເຮັດງານຢູ່ເມືອງໄທນີ້ ຄ່າໃຊ້ຈ່າຍເຈົ້າແຕ່ລະເດືອນນີ້ຕົກຜູ້ລະເທົ່າໃດເນາະ? ຝາກຄອມເມັນແດ່ເດີທຸກຄົນເດີ. ຜູ້ໃດເສຍເດືອນໜຶ່ງລະເທົ່າໃດກະບອກແດ່ເນາະ. ສຳລັບຊ່າງໜຸ່ມນີ້ ໂອ້ ກັບເມຍນີ້ເຈັບຫົວນຳທຸກຄົນ. ໃຊ້ເງິນເປັນວ່າຫຼິ້ນເລີຍທຸກຄົນເດີ. ຂ້ອຍໃຊ້ເງິນນີ້ຕົກແລ້ວປະມານປີໜຶ່ງສອງປີເນາະທຸກຄົນເນາະ ທີ່ວ່າຂ້ອຍເລີ່ມໃຊ້ຈ່າຍແບບວ່າຫຼາຍທີ່ສຸດເນາະ. ສຳລັບຂ້ອຍນີ້ ຂ້ອຍວ່າຫຼາຍທີ່ສຸດແລ້ວນີ້ ເດືອນໜຶ່ງຕົກຢູ່ 10,000 ກວ່າບາດນີ້. ຈັກຊິຫຼຸດຜ່ອນລົງແນວໃດທຸກຄົນເອີຍ. ໃຜມີວິທີກໍບອກແດ່ເດີ. ຄັນວ່າຄ່າຢູ່ຄ່າກິນ ຄັນນັ້ນຂ້ອຍບໍ່ໄດ້ກິນເຫຼົ້າກິນເບຍ ແລ້ວກະສູບຫວານສູບຢາກໍບໍ່ໄດ້ສູບເນາະ ກໍຍັງໝົດສ່ຳນີ້ທຸກຄົນເອີຍ. ໃຜມີວິທີກໍບອກແດ່ເດີ ຊິເຮັດຈັ່ງໃດເນາະ ຫຼຸດຜ່ອນການຄ່າໃຊ້ຈ່າຍນີ້ໃຫ້ມັນຫຼຸດໜ້ອຍຖອຍລົງຫັ້ນນະທຸກຄົນ. ມີວິທີດີໆກໍບອກກັນແດ່. ຂ້ອຍກໍຄິດວ່າບັນຫານີ້ກໍຂຶ້ນກັບວຽກກັບງານຂ້ອຍແດ່ເນາະ ເພາະວ່າງານຂ້ອຍມັນແບບວ່າບໍ່ຄືງານມົງງານບ້ານ ຫຼືວ່າບໍ່ຄືງານບໍລິການຕ່າງໆເນາະ ເພາະວ່າມັນຊິມີອັນຫ້ອງບໍ່ໄດ້ເຊົ່າເນາະ ຊິຊື້ກິນຢູ່ກິນເອງແດ່. ແຕ່ງານທີ່ຂ້ອຍເຮັດນີ້ ຂ້ອຍເປັນຊ່າງ ແລະ ມາຕັດເໝົາເອງເນາະ ຫ້ອງກໍເຊົ່າ ເຂົ້າກໍຊື້ ທຸກສິ່ງທຸກຢ່າງໄດ້ຊື້ໃຊ້ຈ່າຍໝົດເລີຍທຸກຄົນເອີຍ. ນີ້ແຫຼະບັນຫາຂ້ອຍທີ່ວ່າມັນໃຊ້ຈ່າຍແບບຫຼວງຫຼາຍນີ້. ຂ້ອຍກໍບໍ່ຮູ້ແນວເຮັດເນາະ ຈັກຊິເຮັດຈັ່ງໃດເນາະ ເພາະວ່າມັນໂພດມັນໂພ ຄ່າໃຊ້ຈ່າຍຂ້ອຍແຕ່ລະມື້ແຕ່ລະວັນກະເຫຼືອເກີນ.